ຮາຍ ສະບາຍດີຊາວໂລກເນາະ ຄືມື້ນີ້ບ່າວຫີນກໍມາທີ່ສວນອີກແລ້ວເນາະ ກໍຄືປະເດັນກໍຄື ບ່າວຫີນຂີ້ຄ້ານຢູ່ລ້າເນາະ ຢູ່ບ້ານມັນໜ້າເບື່ອຫຼາຍເນາະ ກໍເລີຍພາມາເລາະຊົມສວນເນາະ ແລ້ວກໍເອົາເບ້ຍໄມ້ເນາະມາປູກພ້ອມເນາະ. ນີ້ ເມື່ອກີ້ບ່າວຫີນກໍລົງຕົ້ນອີ່ຫຍັງບໍ່ຈັກແຫຼະນີ້ ແລ້ວກໍເອົາຕົ້ນໝາກກ້ຽງໝາກນາວມາປູກພ້ອມເນາະ. ນີ້ເດ້ ເຫັນບໍ່ ອັນນີ້ແມ່ນໝາກນາວໝາກກ້ຽງແຫຼະເນາະ ປະມານຫ້າຫົກເບ້ຍ ກະປູກໃສ່ ສັບໃສ່ອັນສວນອີ່ຫຍັງ ໝາກເງາະ ແລ້ວກະໝາກກ້ວຍເນາະ ກະທຸກຢ່າງເນາະ ປົນກັນໝົດຢູ່ນີ້ ມີທັງໝາກນັດ ແລ້ວກະໝາກເງາະ ແລ້ວກະໝາກກ້ວຍ ປົນກັນຢູ່ໃນສວນດຽວກັນເນາະ ເປັນສວນປະສົມປະສານຫັ້ນນະ. ກະລອງເບິ່ງເນາະວ່າສິ່ງທີ່ປູກໄປນັ້ນເນາະ ມີຫຍັງແດ່ທີ່ໄດ້ຜົນເນາະ ກະລອງເບິ່ງອະນາຄົດເນາະ ປະມານ ຖ້າວ່າປີນີ້ເຮົາປູກເນາະ ກະປະມານ 3 ຫຼືວ່າ 4-5 ປີເນາະ ມັນກະຈະອອກຜົນ. ຖ້າວ່າຕົ້ນໃດບໍ່ອອກຜົນ ບ່າວຫີນກະຈະຕັດລົງມາເຮັດຟືນດັງໄຟເນາະ. ດຽວເປັນຈັ່ງໃດນັ້ນກະມາຕິດຕາມເບິ່ງເນາະວ່າບ່າວຫີນຈະປູກແນວໃດເນາະ ກະລອງເບິ່ງເນາະ. ເຊື່ອວ່າຫຼາຍຄົນກະໜ້າຈະມີເຕັກນິກຂອງໃຜຂອງລາວເນາະ ເລື່ອງການປູກພືດເນາະ ກະໜ້າຈະມີເຕັກນິກຂອງໃຜຂອງລາວ. ສ່ວນຫຼາຍຢູ່ບ້ານນີ້ເນາະ ເພິ່ນຈະປູກສິ່ງທີ່ບ່າວຫີນບໍ່ປູກນີ້ແຫຼະ ເພາະວ່າການຕະຫຼາດຂອງເພິ່ນເນາະ ດຽວນີ້ເພິ່ນຈະປູກກາເຟເນາະ ກາເຟ ແລ້ວກະຕົ້ນໝາກຂໍ້ ຕົ້ນໝາກຂໍ້ຕາຄວາຍຫຍັງຫັ້ນນະເນາະ. ຄືບ່າວຫີນຈະແຕກຕ່າງຈາກແຖວບ້ານໜ້ອຍໜຶ່ງເນາະ ເພາະວ່າບ່າວຫີນກະມີການຕະຫຼາດຂອງບ່າວຫີນຊີ້ນະເນາະ. ບ່າວຫີນເລືອກທີ່ຈະປູກອີ່ຫຍັງ ຕົ້ນໝາກກ້ຽງໝາກນາວ ແລ້ວກະຕົ້ນໝາກຫຸ່ງເນາະ. ແຕ່ວ່າຕົ້ນໝາກຫຸ່ງບ່າວຫີນກຳລັງກ້າເບ້ຍຢູ່ ປະມານຫາກະໄດ້ຄືບໜຶ່ງເນາະ ກຳລັງໃຫຍ່. ດຽວຖ້າມັນໃຫຍ່ກວ່ານີ້ ບ່າວຫີນກໍຈະມາປູກເນາະ. ຮຽບຮ້ອຍ ຫັກເລີຍຕົ້ນໝາກກ້ວຍ. ໂອເຄເນາະ ຕອນນີ້ກະບ່າວຫີນກະປູກຕົ້ນໝາກກ້ຽງຮຽບຮ້ອຍເນາະ. ຄືຕອນນີ້ບ່າວຫີນກະວາບລົງມາອີກບ່ອນໜຶ່ງແລ້ວເນາະ. ຄືຢູ່ນີ້ແມ່ນສວນໝາກນາວ ສວນໝາກນາວທີ່ມັນເປັນໝາກແລ້ວເນາະ ມີຜົນແລ້ວເນາະ ເດ້ ໝາກນາວ ແຕ່ກະບໍ່ໃຫຍ່ເນາະ ບໍ່ໃຫຍ່ປານໃດ ເພາະວ່າຊ່ວງນີ້ມັນເປັນ ປັນໜ້າຝົນເນາະ ມັນກໍເລີຍເປັນໝາກຫຼາຍຢູ່ ແຕ່ວ່າມັນອ່ອນເນາະ ມັນອ່ອນ ຍັງຂຽວຢູ່ ຂຽວເອິງເລິງຊີ້ນະ. ແລ້ວກໍມີຫຼາຍເດ້ ເຫັນບໍ່ ມີຫຼາຍ ແຕ່ວ່າມັນຍັງນ້ອຍເນາະ ມັນຍັງບໍ່ທັນແກ່ເທື່ອເນາະ. ແລ້ວກະຕອນນີ້ຫຍ້າກະກຳລັງເຫຼືອງຕາຍ ກະດີເນາະ ຖ້າວ່າຫຍ້າຕາຍ ຖ້າວ່າຫຍ້າຕາຍກະດີໄປເນາະ. ແລ້ວບ່າວຫີນກໍຈະມາຕັດໄປອັນພວກເຄືອຫຍ້າແບບນີ້ນີ້ນະເນາະ ເພາະວ່າມັນຂຶ້ນມາເປັນສິ່ງທຳລາຍຍອດໄມ້ເນາະ ຍອດຜົນລະປູກຂອງເຮົານີ້ນະ. ມັນຈະເປັນພວກກາຟາກບໍ່ ອີ່ຫຍັງຫັ້ນນະ. ອັນນີ້ກໍແມ່ນກາຟາກເນາະ ເຮົາຕັດຖິ້ມນະ. ນີ້ກໍເປັນການຮັກສາຜົນລະປູກຂອງເຮົາອີກແບບໜຶ່ງເນາະ. ຖ້າວ່າເຮົາຈົ່ງໄວ້ ມັນກໍຈະທຳລາຍຕົ້ນຜົນລະປູກຂອງເຮົາກໍຕາຍໄປເນາະ. ອັນນີ້ເປັນກະທ່ອມ ກະທ່ອມພັກໃຈ ທີ່ບ່າວຫີນສ້າງຂຶ້ນມາເນາະ ດົນແລ້ວແຫຼະ ແຕ່ວ່າພວກອັນນີ້ນະ ມັນເລີ່ມເພລະ ມັນໂຍກໆລະ. ຊ່ວງໜຶ່ງລົມພັດແຮງໆ ຫຼັງຄານີ້ປິວເລີຍ ຫຼັງຄານີ້ປິວເປີດເລີຍ ໄດ້ມາແປງໃໝ່ເນາະ ກໍເລີຍໄດ້ກັບຄືນມາອີກແບບຄືເກົ່າເນາະ. ດຽວຈະພາເລາະເບິ່ງສວນ ກໍບໍ່ມີຫຍັງເຮັດດອກ ຖ້າວ່າເຮັດກໍມີຫຼາຍແນວເຮັດ ແຕ່ວ່າກໍມາພັກໃຈຊື່ໆເນາະ ເພາະວ່າຢູ່ບ້ານຢູ່ເຮືອນນັ້ນມັນໜ້າເບື່ອຫຼາຍເນາະ. ບ່າວຫີນກໍເລີຍອອກເຮືອນມາເພື່ອຫາແນວຮິວໃຈຊີ້ນະເນາະ. ຕອນນີ້ບ່າວຫີນຈຸດຕົ້ນອາໂວຄາໂດເນາະ ຕົ້ນອາໂວຄາໂດ ກໍມີໝາກເນາະ ເດ້ ໝາກຂອງມັນກໍເລີ່ມເຍີລະ ເລີ່ມໃຫຍ່ແລ້ວນະ ເຫັນບໍ່? ມີຫຼາຍຢູ່ ມີຫຼາຍໜ່ວຍ ກຳລັງໃຫຍ່ເນາະ. ຢູ່ເທິງສູງກໍມີເນາະ ແຕ່ວ່າຢູ່ໃນກ້ອງອາດຈະບໍ່ເຫັນ. ໂອເຄເນາະ ສຳລັບການມາສວນໃນມື້ນີ້ເນາະ ເຖິງວ່າຈະບໍ່ໄດ້ເຮັດຫຍັງຫຼາຍເນາະ ບ່າວຫີນກະເກັບຜັກເນາະ ກະແມ່ນຍອດໝາກຫຸ່ງ ແລ້ວກະໜໍ່ຂ່າ ແລ້ວກະດອກຂ່າເນາະ ເມືອໄປລວກ ແລ້ວກະຈ້ຳແຈ່ວກິນຍາມບ່າຍເນາະ. ກະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.